ຢ້ານເຂົາຊິຍິງປືນໃສ່ຫັ້ນນະ ເຫັນຄ້າຍທະຫານພະມ້າຢູ່ຝັ່ງນັ້ນເນາະ. ນີ້ເຫັນບໍ່? ຢ້ານ ຊາວບ້ານເວົ້າວ່າມັນສ່ຽງຫັ້ນເນາະ ອັນຕະລາຍ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນະຕອນນີ້ເຮົາຢູ່ທີ່ບ້ານຊຽງແຂງ ເຊິ່ງເປັນເປົ້າໝາຍທີ່ເຮົາມາມື້ນີ້ເນາະ ໃຫ້ໄດ້ມາເຖິງແລ້ວ. ແຕ່ວ່າກິດຈະກຳ ຫຼືວ່າສິ່ງທີ່ເຮົາຢາກເຮັດທີ່ສຸດໃນເມື່ອມາຮອດບ້ານຊຽງແຂງກໍຄື ໄປຂີ່ເຮືອ ຂີ່ເຮືອລ່ອງນ້ຳຂອງຊາຍແດນລາວພະມ້າກັນທຸກຄົນ. ຈະເປັນຈັ່ງໃດນະ ຂໍໃຫ້ທຸກຄົນຕິດຕາມເລື່ອງລາວການເດີນທາງ ຫຼືວ່າບັນຍາກາດສອງຝັ່ງໂຂງລະຫວ່າງພະມ້າກັບລາວເນາະ ໃຫ້ໄດ້ເຫັນກັນ ເປັນຈັ່ງໃດບໍ່ຮູ້. ໄປ ແຕ່ວ່າບ້ານຊຽງແຂງຈະເປັນບ້ານລື້ເດີທຸກຄົນ ຊຽງແຂງຈະເປັນບ້ານລື້ເດີ. ແຕ່ວ່າຕອນນີ້ເຮົາຊິໄປບ້ານອາຄາກັນ. ບ້ານຫຍັງເກາະ? ບ້ານຊີລີ ບ້ານຊີລີນີ້ແຫຼະ ບໍ່ແນ່ໃຈເນາະ. ຂໍໃຫ້ທຸກຄົນຕິດຕາມຍາວໆໄປເດີ. ແລ້ວກະສິ່ງໜຶ່ງທີ່ຂາດບໍ່ໄດ້ເນາະ ຖ້າໃຜເປັນ FC ຂອງອາຄານ້ອຍ ຢ່າລືມເຂົ້າໄປກົດຕິດຕາມທາງຊ່ອງ ບ່າວເຕີຍ ເຂົ້າຊອຍ ບ່າວເຕີຍ ເຂົ້າຊອຍເມືອງສິງ ແລ້ວກະ ຊ່ອງອາຄາຍາມີ ຊ່ອງອາຄາຍາມີນຳເນາະ. ຕອນນີ້ເຮົາກໍ ເຮົາມານຳກັນສາມຄົນເນາະ ຈະເດີນທາງລົງໄປຍັງແມ່ນ້ຳໂຂງກັນເດີ. ມື້ນີ້ເປັນຄັ້ງແລກຂອງເຮົາ ມື້ນີ້ເປັນຕາກ້ອງໜຶ່ງວັນໃຫ້ອາຄານ້ອຍ. ຕື່ນເຕັ້ນແຮງ ຕື່ນເຕັ້ນແຮງ ບໍ່ເຄີຍມາເດ້. ອຸ້ຍ ມາເຈຍກໍໄດ້. ໂອ້ ນ້ຳຂອງ ຕອນເຊົ້ານີ້ອັນນີ້ ນີ້ ຕອນນີ້ເຮົາກໍມາເຖິງແຄມໂຂງແລ້ວເດີ. ແລ້ວກໍຟາກນັ້ນເຫັນເຮືອນບໍ່? ອັນນັ້ນຄືຂອງພະມ້າເດີ ໜ້າຈະເປັນຄ້າຍທະຫານ ຫຼືວ່າອັນໃດອັນໜຶ່ງຂອງພະມ້າເນາະ. ມາເລີຍ. ຮູ້ສຶກວ່ານ້ຳຂອງຄ່ອນຂ້າງໃສໆເນາະທຸກຄົນເອີຍ. ນີ້ໄປມານີ້ ເຮົາອອກມາທາງໃດໂຫ? ຄືຕ້ອງບອກວ່າຈາກນີ້ໄປເນາະ ນີ້ເຫັນບໍ່? ອັນນັ້ນເປັນຈີນເດີ ເຫັນພູສູງໆ ອັນນັ້ນ ຂ້າມພູໄປຈະເປັນຈີນເລີຍ. ມາເລີຍ ຕອນນີ້ເປັນຕາກ້ອງໃຫ້ສາວຄູ ແລ້ວກໍບ່າວເຕີຍເປັນຕາກ້ອງໃຫ້ເຮົາ. ມາ ໜຶ່ງ ສອງ ສາມ ໜຶ່ງ ສອງ ໂອ້ ທຳໄມສວຍຢ່າງນີ້? ທຳມະຊາດ ฉันสวย ສວຍຢ່າງນີ້ ສວຍຢູ່ແລ້ວ ທຳມະຊາດນະ ສວຍງາມແຮງເນາະ ຄວາມງົດງາມຂອງທຳມະຊາດເມືອງລາວ. ນີ້ເຮົາໄປນຳເຮືອຂອງຊາວບ້ານເດີ. ເອົາ ເຮົາລືມເອົາເຫຼົ້າດອງຢາເຮົາມາ. ໂອ້ຍ ຂຶ້ນໄດ້ເລີຍແມ່ນບໍ່? ເອີ ເຕີຍຕ້ອງຢູ່. ໂອ້ຍ ຄັ້ງແລກເລີຍນະ. ອັນນີ້ຊິລົງໄປທາງພີ້ແມ່ນບໍ່? ເອີ ແມ່ນລະ ເຕີຍຕ້ອງຂຶ້ນໄປກ່ອນ ເຕີຍຂຶ້ນໄປກ່ອນ. ບໍ່ແມ່ນ ຖ້າທາງນີ້ຍ້ອນແສງ ໂຕຢູ່ເບື້ອງນີ້ແມ່ນນະ. ແມ່ນລະ. ເອີ ເອົາ ຢູ່ເອົາ ບໍ່ເທົ່າ ນີ້ມັນນັ່ງຢູ່ໃຕ້ອີກໜຶ່ງກະ. ຮະ? ເອົາ ເຊັດລົງມາອີກໜຶ່ງກະ. ເອົາ ນີ້ນະ ນີ້ນະ. ເອີ ເອີ ມາ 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 ເຊັດລົງມານັ່ງຢູ່ໃຕ້ພີ້. ໄປພັນບໍ່ໄດ້ເນາະ. ນັ່ງ ມານັ່ງພີ້ໄດ້ເນາະ. ເອີ ເອີ ໂອເຄ ໄປ ໂອເຄ ແມ່ນເລີຍ ແມ່ນເລີຍ ດີ. ສຽວໄກເພິ່ນເຮົາໄດ້ອະ. ຮະ? ໄດ້ອະ. ໝາຍ ອັນໝາຍມັນເຫັນໄຟຮຸ່ງໆບໍ່? ເອີ ທ້າຍລົດ ບັນທຶກລົດ ບັນທຶກລົດ ສຸດໆເລີຍນ້ອງ. ຄົນ ຄືຕອນນີ້ເຮົາກຳລັງຂີ່ເຮືອລ່ອງ ກຳລັງລ່ອງອັນແມ່ນ້ຳໂຂງເນາະ ສອງຝັ່ງ ອັນນີ້ຈະເປັນຝັ່ງພະມ້າເດີ ແລ້ວກໍອັນນີ້ຈະເປັນຝັ່ງລາວ ແລ້ວກໍມີຕາກ້ອງເຮົາມານຳ ຕາກ້ອງ ຕາກ້ອງ ບ່າວເຕີຍກໍຊ່ອຍເມືອງສິງເດີ. ແມ່ນຫຍັງເກາະ? ທະຫານພະມ້າ ທະຫານພະມ້າຫວາ? ໂອ້ ນີ້ ຊາວບ້ານບອກວ່າຢູ່ຫັ້ນຈະມີທະຫານພະມ້າເດີ ດຽວຊິໃຫ້ທຸກຄົນໄດ້ເບິ່ງກັນເນາະ. ໂອ້ ເວົ້າແຮງກວ່ານັ້ນກໍໄດ້. ຮະ? ຢ້ານບໍ່ໄດ້ຍິນ ສຽງອາດຈະແຮງໜ້ອຍໜຶ່ງ. ສ່ຽວ ບັນທຶກແລ້ວກໍຖ່າຍໃໝ່ລະ ບັນທຶກແລ້ວຖ່າຍໃໝ່ລະ. ຄືຕອນນີ້ເຮົາຜ່ານຄ້າຍທະຫານພະມ້າ ແຕ່ວ່າຊາວບ້ານບອກວ່າບໍ່ໃຫ້ຖ່າຍເນາະ ເຂົາວ່າມັນບໍ່ປອດໄພ. ອໍ ຊິຍິງ. ອັນນີ້ຄືຄ້າຍທະຫານພະມ້າເດີ. ຖ່າຍທາງເຮົາບໍ່ເປັນສັງເນາະ ທາງເຮົາເນາະ. ເຮົາຊິຖ່າຍຝັ່ງລາວ ບໍ່ຖ່າຍຝັ່ງພະມ້າ ດຽວເຂົາຊິວ່າເຮົາຖ່າຍເຂົາ. ເຫັນຄ້າຍທະຫານ. ອູ້ ຫຼົງ ເອົ້າ ຢ້ານເຂົາຊິຍິງປືນໃສ່ຫັ້ນນະ ເຫັນຄ້າຍທະຫານພະມ້າຢູ່ຝັ່ງນັ້ນເນາະ. ນີ້ເຫັນບໍ່? ຢ້ານ ຊາວບ້ານເພາະວ່າມັນສ່ຽງຫັ້ນເນາະ ອັນຕະລາຍ. ຄັ້ງແລກຂອງເຮົາ ຕື່ນເຕັ້ນແຮງ. ເອີ ໄອ້ນ້ອງເຮົາ ຮ້ອນແຮງເດີພີ່ນ້ອງເອີຍ. ຕອນນີ້ເຮົາມາເຈີ ໂອເຄ ໂອເຄ. ຕອນນີ້ເຮົາມາເຈີຄ້າຍທະຫານອີກຄ້າຍໜຶ່ງຂອງທະຫານພະມ້າ ແຕ່ວ່າຊາວບ້ານບອກວ່າ ເວລາຖ່າຍ ບໍ່ໃຫ້ຖ່າຍເນາະ ຖ້າອັນທະຫານພະມ້າເຫັນ ເຂົາຈະເອົາປືນອາກ້າຍິງໃສ່ເລີຍ. ເອົາ ລັກຖ່າຍ ເອົາ ລັກຖ່າຍ ເອົາ ລັກຖ່າຍຄ້າຍທະຫານພະມ້າຂອງມິນອອນລາຍ ມິນອອນລາຍ ຢ້ານຄືກັນເນາະ. ດຽວປືນອາກ້າສວນກັບມານີ້ ໂອ້ ໝົດ. ຕອນນີ້ເຮົາຜ່ານຄ້າຍທະຫານມາອີກຄ້າຍໜຶ່ງແລ້ວເນາະ. ຕອນນີ້ສຽງເຮົາເວົ້າໜ້າຈະໄດ້ແຮງໜ້ອຍໜຶ່ງ ເພາະວ່າເຮົາແຮງເອົາ ເນື່ອງຈາກວ່າສຽງຈັກ ກໍເລີຍວ່າເຮົາຕ້ອງໄດ້ເວົ້າແຮງນະ. ເມື່ອກີ້ຜ່ານອັນຄ້າຍທະຫານພະມ້າ ຮູ້ສຶກວ່າ ໂອ້ ຕົກໃຈເນາະ ຜ່ານໄປກໍໂລ່ງອົກໜ້ອຍໜຶ່ງ. ເອີ ຄືຕອນນີ້ເຮົາມາເຖິງຈຸດໝາຍອີກຈຸດໜຶ່ງ ອັນນີ້ຈະເປັນຝັ່ງລາວເດີ. ອັນນີ້ມັນຈະມີຄ້າຍທະຫານຢູ່ເທິງນີ້ ເຮົາຊິມາແວ່ເບິ່ງບັນຍາກາດ. ໂອ້ ໜ້າຈະສວຍງາມລະດັບໜຶ່ງເລີຍແຫຼະ. ໂອ້ຍ ເກືອບລົງປິ່ນນີ້ຫວ່າ ເກືອບລົງປິ່ນ. ເປັນຈັ່ງໃດສາວຄູ? ສຸດໆໄປເລີຍ ສວຍງາມ. ກ່ອນຕອນນີ້ເຮົາຊິຂຶ້ນໄປ ນີ້ຈະເປັນຈຸດທີ່ເຂົາຊື້ຂາຍນ້ຳມັນຂອງຊາວບ້ານ ແລ້ວກໍຂຶ້ນໄປເທິງພຸ້ນມີອັນຄ້າຍທະຫານແມ່ນບໍ່ ພໍ່ຫຼົງ? ພໍ່ຫຼົງເອີຍ ອັນຢູ່ເທິງພຸ້ນມີຄ້າຍທະຫານແມ່ນບໍ່? ເອີ ໂອເຄ ອັນນີ້ຈະເປັນຝັ່ງລາວກັນເນາະ. ເມື່ອກີ້ນີ້ທາງຜ່ານມັນຈະມີຄ້າຍທະຫານຂອງພະມ້າສອງສາມຄ້າຍເນາະ ສາມຄ້າຍຢູ່ຝັ່ງນັ້ນ. ເຮົາກໍບໍ່ກ້າຖ່າຍຄືກັນ ຢ້ານ ເພາະວ່າຊ່ວງນີ້ກະທະຫານກໍກຳລັງຮຶກເຫີມຂອງພະມ້າເນາະ ລັດຖະປະຫານໄປຊ່ວງເດືອນນັ້ນ ຄົບເດືອນໜຶ່ງບໍ່ ເດືອນໃດວະ ປີກາຍນີ້ມາ ມາ ເຮົາຊິຂຶ້ນໄປເບິ່ງກັນ. ຄັ້ງແລກ ຄັ້ງແລກໄດ້ຂີ່ເຮືອ. ມື້ນີ້ຫາອັນ ບ່າວເຕີຍເຂົ້າຊອຍເມືອງສິງເປັນຕາກ້ອງໃຫ້ ໄດ້ດີຢູ່ ໄດ້ດີຢູ່. ຄັ້ງແລກຂີ່ເຮືອນີ້ ສ່ວນຫຼາຍກໍຂີ່ລົດແຄ່. ໄດ້ຍິນວ່າຈຸດນີ້ ຈຸດອັນທີ່ເຮົາຊິຂຶ້ນໄປຈະເປັນບ້ານອັນມີຂອງ ນີ້ກໍບ້ານອາຄາແດ່ເນາະ ໂຕຈຸດທີ່ເຂົາຊື້ຂາຍນ້ຳມັນນີ້ກໍຈະເປັນອາຄາ ບໍ່ແນ່ຄືກັນ ລອງໄປເບິ່ງເອົາ. ບໍ່ໄດ້ຖ່າຍເອົາບໍ່ ສອງຄົນນະ. ແມ່ເມືອເຕ. ໄປເອົາຫາເພິ່ນ ເປັນອາຄາຫວະນີ້? ອັນນັ້ນມາອາຄາໄດ້ອະ ອາກຶບເພີຢູ່ອາຄາເດ້ ພັງໂງລະ ອໍ ພັງໂງ ອາກຶບ ອາກຶບເພີຢູ່ເດ້. ລູກະມາ ຄືເຮົາຊິອະທິບາຍໜ້ອຍໜຶ່ງເນາະ ຈະເປັນເຂດປົກຄອງເຂດທີສີ່ຂອງພະມ້າ ກໍຄືເຂົາເອີ້ນວ່າ ວາແດງເນາະ ມັນຈະເປັນອີກລັດໜຶ່ງຂອງພະມ້ານະ ມັນເປັນກອງທັບວາແດງເນາະ ໜ້າຈະມີພວກຈີນມາສຳປະທານຫຼາຍໆ ໂດຍສະເພາະຢູ່ເຂດອັນເມືອງລາເນາະ ເຮົາເຫັນຈາກພວກວິດີໂອຕ່າງໆ ຫຼືວ່າຈະມີ ຫຼືວ່າເຫັນຈາກຂ່າວຂອງຊົນເຜົ່າອາຄາອີກຝັ່ງນີ້ເນາະ ເຫັນວ່າມັນຈະມີພວກກາສິໂນ ພວກແມ່ນຫຍັງ ກ່ຽວກັບເສດຖະກິດຂອງຈີນນະ ຄ່ອນຂ້າງມາລົງທຶນຢູ່ພີ້ຫຼາຍໆເນາະ ກໍເລີຍວ່າໜ້າຈະມີບັນຫາກັນຕະຫຼອດເລີຍ ແລ້ວກະອີກກອງທັບໜຶ່ງທີ່ເຂັ້ມແຂງຂອງພະມ້າເນາະ ຂອງພະມ້າ ແຕ່ວ່າບໍ່ໄດ້ຂຶ້ນກັບກອງທັບພະມ້າໂດຍຕົງເດີ ໂຕນີ້ເດີ ມັນຈະຂຶ້ນກັບອັນ ຢ່າງທີ່ບອກໄປ ກອງທັບວາແດງ ມາ. ຄືຕອນນີ້ເຮົາມາແວ່ຫາໄອ້ນ້ອງທະຫານຝັ່ງລາວເຮົາເນາະ ມາລົມມາຄຸຍ ມາລົມກັນເນາະ ແຕ່ວ່າເຮົາບໍ່ໄດ້ຂ້າມໄປຝັ່ງນັ້ນ. ນີ້ຄືປົກກະຕິເຮົາບໍ່ເຄີຍມາຈຸດນີ້ ອັນນີ້ຈະເປັນຄັ້ງແລກ ຈະເປັນຄັ້ງແລກເລີຍທີ່ມາ ທັງເສົາຄູ ທັງບ່າວເຕີຍ ເຂົ້າຊອຍເມືອງສິງແມ່ນບໍ່? ແມ່ນແລ້ວ ຄັ້ງແລກເລີຍ. ແລ້ວກໍຢູ່ຫັ້ນໜ້າຈະເປັນພວກຂາຍນ້ຳມັນເຖື່ອນແມ່ນຫຍັງ ເຂົາບໍ່ໃຫ້ຖ່າຍເນາະ ກໍບໍ່ຖ່າຍ ບໍ່ເປັນຫຍັງ. ເປັນຄົນອາຄາຄືກັນ ຢູ່ອັນ ຄົນອັນບ້ານຜາງົວ ເຫັນຖັງນ້ຳມັນເຕັມ ເພາະວ່າຮູ້ບໍ່ ຝັ່ງນີ້ເຂົາມີກັນຂຸດ ຊາວບ້ານກໍມີກັນຂຸດເຈາະນ້ຳມັນກັນເນາະ ຫຼາຍໆຢູ່ພີ້ເນາະ ແລ້ວເຂົາກໍເອົາຂ້າມມາຂາຍຝັ່ງນີ້ໄດ້ລາຄາດີ ແລ້ວກໍພວກນີ້ກໍຊື້ຖືກໜ້ອຍໜຶ່ງຈາກຝັ່ງພະມ້າ ຝັ່ງອັນວາແດງນີ້ ແລ້ວກໍເອົາມາຂາຍຕໍ່ຝັ່ງລາວເນາະ ຂາຍໃນລາຄາແພງຂຶ້ນໜ້ອຍໜຶ່ງນະ ກໍເລີຍວ່າໄດ້ກຳໄລຫຼາຍ. ເຂົາບໍ່ໃຫ້ຖ່າຍກໍບໍ່ຖ່າຍ ບໍ່ເປັນຫຍັງນະ. ໂອເຄ ຕອນນີ້ເຮົາຊິກັບໄປນອນຢູ່ຊຽງແຂງ ຕອນແລກວ່າຊິນອນຢູ່ອັນວັດ ແຕ່ວ່າເວົ້າໄປເວົ້າມາກໍດຽວ ເພື່ອເປັນການແບບວ່າ ຊິວ່າຈັ່ງໃດ ເພື່ອບໍ່ໃຫ້ເປັນການຂໍ້ສົງໄສກັນວ່າ ດຽວເຮົາຊິມີກັນມາລັກວັດຖຸສິ່ງຂອງອີ່ຫຍັງຕ່າງໆ ກໍເລີຍວ່າເຮົາຊິປ່ຽນ ບໍ່ໄປນອນວັດເນາະ ເຮົາຊິນອນແຖວບ້ານຫັ້ນແຫຼະ ດຽວຫາຄ່ອຍວ່າກັນໃໝ່ອີກທີໜຶ່ງເນາະ ເຕີຍເນາະ. ໂອເຄ ແມ່ນລະ. ໂອເຄ ນີ້ ເຂດນີ້ມັນເປັນເຂດສີ່ເດີ ເຂດສີ່ ເຂດປົກຄອງພິເສດເຂດສີ່ຂອງອັນວາແດງເນາະ ມັນຈະມີພວກອັນ ແມ່ນຫຍັງກໍ ພວກໄທລື້ ໄທໃຫຍ່ ແລ້ວກໍມີຊົນເຜົ່າອາຄາຄ່ອນຂ້າງຫຼາຍ ແລ້ວກໍຄ່ອນຂ້າງລວຍເດີທຸກຄົນ ອາຄາຢູ່ພີ້ຄ່ອນຂ້າງລວຍເລີຍແຫຼະ ມີພວກອັນໂຮງແຮມ ພວກອັນແມ່ນຫຍັງກໍ ໂຮງໝໍແມ່ນຫຍັງ ຂອງສ່ວນຕົວ ຂອງເອກະຊົນນະ ຂອງຊົນເຜົ່າອາຄາຄ່ອນຂ້າງຫຼາຍໆຄືກັນເນາະ ມີຄົນຮູ້ຈັກຫຼາຍຄືກັນເນາະ ທາງຝັ່ງນີ້ເປັນອາຄາເນາະ ແຕ່ວ່າຈະຮູ້ຈັກກັນທາງເຟສບຸກ ທາງອັນ ອາໂກດືໆຫັ້ນນະ ບໍ່ ອາໂກດືໆ ອາໂກດືໆ ເຮັດຢູທູບຄືກັນ ກໍຢູ່ນີ້ແຫຼະເນາະ ຢູ່ເມືອງລານີ້ເນາະ ແລ້ວກໍລືມບອກມາພີ້ ເປັນບ້ານເກົ່າຂອງສາວຄູເດີ ຂອງແມ່ ຂອງແມ່ ອັນກໍແມ່ນຫຍັງເກາະວ່າ ແມ່ກັບເພິ່ນແມ່ເຖົ້າເນາະ ແມ່ເຖົ້າ ແມ່ໄດ້ 18 ປີຈຶ່ງຍ້າຍອອກມາຝັ່ງລາວນີ້ເນາະ ເມື່ອກ່ອນຢູ່ພຸ້ນ ຢູ່ພຸ້ນ ຢູ່ ຢູ່ນີ້ ເມືອງລານີ້ ຢູ່ເມືອງລາ ເຂດປົກຄອງພິເສດ ເຂດສີ່ ແມ່ວ່າຢາກໄປຢາມຢູ່ ແຕ່ວ່າເພິ່ນບໍ່ໃຫ້ຜ່ານ ແຕ່ວ່າຊ່ວງນີ້ກໍບ້ານເມືອງຢູ່ພະມ້າຄ່ອນຂ້າງແບບວ່າສັບສົນຢູ່ເນາະ ວຸ່ນວາຍ ມີເຫດການຕະຫຼອດ ກໍເລີຍວ່າຂ້າມໄປບໍ່ໄດ້ ອີກຢ່າງກໍມີໂຄວິດແດ່ເນາະ ຖືວ່າເຮົາມາລຽບຊາຍແດນ ລະຫວ່າງອັນຂອງອັນເຂດປົກຄອງ ອັນນີ້ກໍເອີ້ນວ່າເຂດປົກຄອງເຂດສີ່ຂອງວາແດງກັບຝັ່ງລາວເນາະ. ຄົນເນາະ ຕອນນີ້ເຮົາກໍໄດ້ເວລາມາພັກຜ່ອນກັນແລ້ວ. ບໍ່ຮູ້ວ່າຍັງຊິໄປພັກຢູ່ໃສ ແຕ່ວ່າເຮົາຊິພັກຢູ່ໃນບ້ານຊຽງແຂງນີ້ແຫຼະ. ເຮົາຊິໄປ ໜ້າຈະໄປພັກນຳອັນພຸ້ນເນາະ ກົມຕຳຫຼວດ ຕຳຫຼວດກົມບ້ານເພິ່ນເນາະ. ເຮົາຊິໄປ ອາດຈະມີບ່ອນກາງເຕັນ ມີຫຍັງນອນຢູ່ ເຮົາຊິໄປພັກ. ທີ່ຈິງພັກນຳຊາວບ້ານກໍໄດ້ ແຕ່ວ່າລົບກວນ ເຮົາບໍ່ຢາກລົບກວນນະ ເຮົາມາທ່ອງທ່ຽວເນາະ ມາແບບຊິວໆ. ມື້ນີ້ເຮົາ ເຮືອທີ່ເຮົາຂີ່ໄປໄດ້ປະມານ ໄປປະມານ 2 ຊົ່ວໂມງກວ່າໆແລ້ວແມ່ນບໍ່? ແມ່ນລະ 2 ຊົ່ວໂມງກວ່າ ກວ່າໆແຫຼະ. ແມ່ນແຫຼະ ໂອ້ ຄ່ອນຂ້າງໄປດົນພໍສົມຄວນ. ໄດ້ ແມ່ນວ່າຄຸ້ມຄ່າເນາະ ເຮົາຈ້າງຊາວບ້ານໄປ 200 ຢວນ. ຄືຕ້ອງບອກວ່າຢູ່ພີ້ເຂົາຈະຄິດໄລ່ເປັນເງິນຢວນຫຼາຍກວ່າ ເນື່ອງຈາກວ່າຕິດຈີນ ຈະຊື້ຂອງ ຈະຊື້ເຄື່ອງແມ່ນຫຍັງກໍໄດ້ ຈະໄປຊື້ທາງຈີນຫຼາຍກວ່າແມ່ນບໍ່ອ້າຍ? ຊື້ທາງຈີນແມ່ນວ່າຊື້ເຄື່ອງແມ່ນຫຍັງມາ? ຊື້ທາງລາວເຮົາແຫຼະ ທາງລາວເຮົານີ້ແຫຼະ. ແຕ່ວ່າ ເມືອງສິງເຮົາແຫຼະ. ຄືວ່າເຫັນຄິດໄລ່ເປັນເງິນຢວນ. ກໍແຕ່ວ່າເຂົາກໍຈ່າຍເງິນຢວນໝົດ. ເຂົາຈ່າຍເປັນເງິນຢວນໝົດເນາະ ຢູ່ພີ້ເນາະ ຢູ່ມໍຈີນ. ກໍເລີຍວ່າ 200 ຢວນກໍຖືກຢູ່ປະມານ 380,000 ເນາະ. ໂອເຄເນາະ ອັນນີ້ກໍຈະເປັນຄລິບແບບວ່າລ່ອງເຮືອທ່ອງທ່ຽວລຽບອັນຊາຍແດນລາວພະມ້າເນາະ ແຄມຂອງນີ້ເລີຍ ສຸດໆໄປເລີຍເນາະ ຄຸ້ມຄ່າ. ໂອເຄ ປະມານນີ້ເນາະ ຖ້າໃຜມັກແບບວ່າເລື່ອງລາວວິຖີການເດີນທາງແບບບ້ານໆ ກໍຢ່າລືມກົດໄລກົດຕິດຕາມທາງຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມທາງຊ່ອງອາຄາຍາມີ ແລ້ວກໍຂອງຕາກ້ອງນຳເນາະ ຊ່ອງເບົາເຕີຍເຂົ້າຊອຍເມືອງສິງເນາະ. ໂອເຄ ດຽວເຈີກັນໃໝ່ກັບການເດີນທາງຂອງເຮົາທັງສາມຄົນເນາະ. ສະບາຍດີ ສາວຄູ. ບາຍບາຍ.